ພີ່ນ້ອງເອີຍ ຈັກເພິ່ນຢູ່ຫຼືບໍ່. ນ້ອງສາຍຟ້າ ສາຍຟ້າເອີຍ ສາຍຟ້າ ຢູ່ບໍ່? ປາໂທ້ ລົດຖີບ ເຫັນແລ້ວລົດຖີບບາດນີ້. ໄປທາງນີ້ພີ່ນ້ອງ ບາງເທື່ອເພິ່ນເປີດປະຕູກໍມີເດ້. ເພິ່ນກິນອີ່ຫຍັງ? ແກງຫຍັງ? ແກງໄກ່. ໂດຍ. ຄືມີແຈ່ວຫັ້ນນະ ປີ້ງໝູບໍ່? ໂດຍ. ໂອ້ໂທ້ ໄດ້ກິນອາຫານດີເລີຍ. ອາບນ້ຳອາບໃນຢູ່ຕິ? ໂດຍ. ອາບ. ປາໂທ້ ຫຼໍ່ເດ້ດຽວນີ້ນະ ພີ່ນ້ອງເອີຍ ເພິ່ນຫາກໍອາບນ້ຳ. ໄອ້ບີມາທີ 2 ມື້ເຊົ້າ. ຫຶ? ໄອ້ບີມາທີ 2 ໂອ້ຍ ບີ ຫວ່າງຕີ 2 ບໍ່? ໂດຍ ໄອ້ບີມາ. ບ່າວບີມາ. ໂດຍ. ບ່າວບີບໍ່ຊື້ມາໃຫ້? ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສະບາຍດີຊ່ວງມືດຫູມືດຕາພີ່ນ້ອງເນາະ. ບ່າວແກ້ວກໍມາຫານ້ອງສາຍຟ້າພີ່ນ້ອງເອີຍ. ຕອນນີ້ກໍຢູ່ບ້ານນ້ອງສາຍຟ້າແລ້ວພີ່ນ້ອງກໍໄດ້. ນ້ອງເພິ່ນຢູ່ບໍ່ເນາະ? ໂອ້ ພໍ່ແມ່ພີ່ນ້ອງເອີຍ ໄປເບິ່ງນຳກັນ ຈັກນ້ອງເພິ່ນຢູ່ຫຼືບໍ່. ເຫັນອັດຕູ້ເບິດແລ້ວນີ້. ເຫັນແຕ່ນ້ອງ ນ້ອງດຳ ນ້ອງໝາພີ່ນ້ອງເອີຍ. ປາໂທ້ ໂອ້ ອັດເບິດແຫຼະ ຕູ້ຕອກອີ່ຫຍັງກໍໄດ້. ນ້ອງດຳ ອ້າຍຢູ່ບໍ່? ອ້າຍຢູ່ບໍ່? ມີແຕ່ນ້ອງດຳ ພໍ່ແມ່ພີ່ນ້ອງເອີຍ ກໍໄດ້. ໂອ້ຍເນາະ ອັດຕູ້ແລ້ວພີ່ນ້ອງເອີຍ ຈັກເພິ່ນຢູ່ຫຼືບໍ່. ນ້ອງສາຍຟ້າ ສາຍຟ້າເອີຍ ສາຍຟ້າ ຢູ່ບໍ່? ປາໂທ້ ລົດຖີບ ເຫັນແລ້ວລົດຖີບບາດນີ້. ໄປທາງນີ້ພີ່ນ້ອງ ບາງເທື່ອເພິ່ນເປີດປະຕູກໍມີເດ້. ເປີດຢູ່ ຊິເພິ່ນຢູ່ເວີຍ. ໂອ້ ຫ້ອງນ້ຳ ປ້າ ເປີດໄຟໂຊລາເຊວໄວ້ພີ່ນ້ອງ. ຈະເອ ທຳອະໄລຢູ່? ກິນເຂົ້າ. ໂດຍ. ຫາກໍກິນເຂົ້າຢານີ້ບໍ່? ເອົາແລ້ວ ກິນເຂົ້າ ໄດ້ຫຍັງກິນ? ຫຶ? ຂອງກິນອີ່ຫຍັງ? ແກງຫຍັງ? ແກງໄກ່. ໂດຍ. ຄືມີແຈ່ວຫັ້ນນະ ປີ້ງໝູບໍ່? ໂດຍ. ໂອ້ໂທ້ ໄດ້ກິນອາຫານດີເລີຍ. ອາບນ້ຳອາບໃນຢູ່ຕິ? ໂດຍ. ອາບ. ປາໂທ້ ຫຼໍ່ເດ້ດຽວນີ້ນະ ພີ່ນ້ອງເອີຍ ເພິ່ນຫາກໍອາບນ້ຳ. ໄອ້ບີມາທີ 2 ມື້ເຊົ້າ. ຫຶ? ໄອ້ບີມາທີ 2 ໂອ້ຍ ບີ ຫວ່າງຕີ 2 ບໍ່? ໂດຍ ໄອ້ບີມາ. ບ່າວບີມາ. ໂດຍ. ບ່າວບີບໍ່ຊື້ມາໃຫ້? ບໍ່ ບໍ່ໃຊ່. ໂດຍ. ຢູ່ຄືເກົ່າ ຢູ່ຜູ້ດຽວຄືເກົ່າເນາະ. ມື້ອື່ນມາ. ມື້ອື່ນມາ. ໃຜມາມື້ອື່ນ? ບໍ່ຊ່າງມົນຕີ. ອ້າວ ມີສຸກ. ແລ້ວລະບໍ່ ອັນນະ ເຮືອນນະ? ອັນຕິດກະໂຫຼງນຳເດ້ ເວັນເດ້ ຕິດກະໂຫຼງເນາະ ແລ້ວ ອີກມື້ດຽວແລ້ວນະ. ອ້າວ ມາຕິດກະໂຫຼຫ້ອງນ້ຳອີກບໍ່? ບໍ່. ອ້າວ ມີຂ່າວດີອີກ. ຂ່າວດີທາງໃຜ? ພັດໄຊ. ໄອ້ພັດໄຊ. ອ້າວ ຄືວ່າລາວອັນນະໄປເຮັດອັນນະຫ້ອງນ້ຳນ້ອງນ້ອຍ? ມື້ອື່ນກໍແລ້ວແລ້ວ. ມື້ອື່ນແລ້ວບໍ່? ວ່າແລ້ວກໍ່ຂຶ້ນຊື່ໆເນາະ. ບາ ບໍ່ແລ້ວງ່າຍເດ້ເວົ້າ. ເພື່ອຊິມຸງຫຼັງຄອກຫຼັງຄາ. ສົມປູນໃຫ້ລາວແລ້ວໄວ້ຢູ່. 5 ມື້ແລ້ວໄປ. 5 ມື້ແລ້ວ. ມື້ອື່ນຢ້ານລາວບໍ່ມາດອກ ລາວກໍບໍ່ຢາກທ່ຽວໄປທ່ຽວມາ. ບັກອີໄກ່. ເຫັນມັນບໍ່? ຫຶ? ຢູ່ໃສບໍ່ລາວເຮັດວຽກ? ຢູ່ບ້ານດົງນ້ອຍ ເຈົ້າຮູ້ບໍ່? ລຸງເຫັນແລ້ວ. ຫຶ? ລຸງເຫັນຕິ? ບໍ່ແຫຼະ ພຸ້ນທາງບ້ານອັນນ່າ ນ້ອງອຶ່ງ ນ້ອງອີພຸ້ນແຫຼະ. ບ້າ ບ້ານນ້ອງອຶ່ງ ນ້ອງຕັນນະເດ້ ບ່ອນເຈົ້າໄປຫາພໍ່ຊ່າງນະເດ້. ບ້ານນັ້ນແທ້ບໍ່? ແມ່ນ ຜູ້ສາວເຈົ້າດອກ ມັກຕິ? ບຸນທະວີ ບຸນທະວີ ບຸນທະວີວ່າ. ໂອ້ຍ ປະໃຫ້ອ້າຍເນາະ. ເອີ ບໍ່ຢາກໄດ້ເນາະ. ເຈົ້າບໍ່ຢາກໄດ້ບໍ່? ຍອມ ຍອມ. ເອີຍເນາະ ໃຫຍ່ຂຶ້ນ ໃຫຍ່ຂຶ້ນ ພໍ່ແມ່ພີ່ນ້ອງເອີຍ. ເປັນຕາແພງ. ອີ່ມແລ້ວ. ນັ່ງຄຸຍກ່ອນຈຶ່ງເກັບ. ນັ່ງຄຸຍກ່ອນ. ພາໄປໃສ? ໄຕ່ໄຟທາງນີ້ເພິ່ນອັດ ປະຕູທາງນີ້ອັດ ທາງນີ້ເປີດ. ນ້ອງແມວເດ້? ຢູ່ໃນຫ້ອງ ຢູ່ໃນຫ້ອງ. ກິນເຂົ້າແລ້ວຂັງນ້ອງແມວໄວ້ກໍ ວ່າຊິເປີດລະ. ເປີດລະ ເປີດມັນອອກມາບໍ່? ເປີດມາ. ນີ້ ນີ້ ເກືອ ເກືອແລ້ວບໍ່? ເກືອແລ້ວເນາະ. ເກືອເດີ ກ່ອນຊິກິນເຂົ້າຕ້ອງເກືອນ້ອງແມວນ້ອງໝາກ່ອນ. ຕອນແລງໆກໍເກືອໄກ່ເດີ. ຊີວິດເປັນຢູ່ກໍຕ້ອງລ້ຽງສັດ. ເນັດເຮົາຄືເນັດເບິດແຮງ. ເນັດເບິດບໍ່? ໃຜຊິຕື່ມມັນ? ໃຫ້ເຈົ້າ. ໃຫ້ອ້າຍຕື່ມບໍ່? ຍິ້ມເບິ່ງດູ ເຮັດເບິ່ງ ຍິ້ມເບິ່ງດູ ຍິ້ມງາມ. ໃຫ້ຍິ້ມກໍຫາຍໃຈຜືດ. ເຮົາເປັນຫວັດ. ເປັນຫວັດ. ໂດຍ. ບໍ່ໄດ້ກິນຢາບໍ່? ບໍ່ມີຢາກິນ. ອ້າວ ບໍ່ມີຢາກິນ ມື້ອື່ນອ້າຍຊື້ມາໃຫ້ເດີ. ມີຢູ່ຢາ ແຕ່ ບໍ່ມີຢາ ພັດອ້າຍຊິຊື້ມັນ. ອັນນັ້ນ ອັນນີ້ ຫຼືວ່າອັນນັ້ນ ເຈັບຫົວ. ໂດຍ. ຢາປາລາບໍ່? ໂດຍ. ໂອ້ຍ ອັນນັ້ນ ຂີ້ມູກເທົ່າໃດຊື່ໆ. ເອົາໄວ້ເດີ ຄ່າຕັງອ້າຍເດີ. ມື້ອື່ນມາເອົາໃໝ່. ມື້ອື່ນອ້າຍຊິມາເອົາ ຊິຊື້ຢາມາໃຫ້ເຈົ້າ. ໂອ້ໂຫ. ຫຼືວ່າຊິເອົາຢາສັກບໍ່? ໂອ້ຍ ຢາສັກຍອມ. ຍອມຫຍັງ? ອ້າຍຊິສັກເອງ ສັກໃຫ້. ເຈັບໂຕ. ບໍ່ເຈັບນາ. ເຈັບໄດ໋ ເຈັບ ເນາະ ເນາະ ໝອງເນາະ ບໍ່ເຈັບນາ. ບອກອ້າຍເບິ່ງດູ ບໍ່ເຈັບນາ ເວົ້າ ບອກເບິ່ງດູ. ມັນເຈັບໂຕ. ບໍ່ເຈັບນາ ວ່າ ເຈັບຕູດດອກ. ຂີ້ມູກໄຫຼແລ້ວເຈົ້ານະ ຄືບໍ່ໂທບອກແຕ່ເວັນ? ອ້າຍບໍ່ໄດ້ຮູ້ເດ້. ຕາເວັນ. ເຊັດເບິ່ງດູ ເຊັດດີໆ ໃຜຊິເຊັດຊິເຊື່ອ. ບໍ່ມີແຜບໍ່? ບໍ່ມີແຜ ອາບນ້ຳນະ. ມື້ແລງຢ່ານອນເດິກເດີ. ເປັນຫຍັງ? ຫຶ? ເປັນຫຍັງ? ເອົາ ເຈົ້າບໍ່ສະບາຍ ແລ້ວກໍບໍ່ຫຼິ້ນໂທລະສັບຫຼາຍ ນອນໄວ. 9 ໂມງກໍນອນແລ້ວ. ໂອ້ ບໍ່ໃຫ້ນອນເດິກ ບັດ 9 ໂມງນອນ. 9 ໂມງໄດ້ນອນແຕ່ລະມື້. ບໍ່? ມັນບໍ່ລະ ເຂົາບໍ່ຮອດ 9 ໂມງ ຮອດເວລາມັນ ບາງມື້ກໍ 8 ຫຼັບປິດສະໜິດ. 8 ໂມງ. ບາງມື້ກໍ ຫຼັບສະໜິດ. ນີ້ ເອົານ້ອງມ່ອງເຂົ້າໄປນອນນຳບໍ່? ບາງເທື່ອກໍເອົາເຂົ້າຢູ່ ບາງເທື່ອກໍບໍ່ໄດ້ເອົາເຂົ້າ. ບໍ່ໄດ້ເອົາເຂົ້າ ກໍປະຢູ່ໃນນີ້ເດີ ກັບນ້ອງໝາ ໃຫ້ມັນຢູ່ໃນເດີ. ເປັນຫຍັງ? ບໍ່ປະໄດ້ຢູ່ນອກໄດ໋ ມັນໜາວອີ່ຕົນ ປະຢູ່ໃນ. ເປັນຫຍັງ? ອຸ້ຍ ມັນກວດ. ນ້ອງໝາພັດໄອ້ບໍ່ໃຫ້ເອົາເຂົ້າ ມັນເໝັນຄາວແທ້ລະວ່າ. ເອົ້າ ເຂົ້າຢູ່ນອກນີ້ນາ ປະຢູ່ຫ້ອງນອກ. ເຂົ້ານີ້. ບໍ່ໃຫ້ປະຢູ່ນອກ ຢູ່ນອກບ້ານ ໃຫ້ປະໃນບ້ານທີ່ ແຕ່ບໍ່ໃຫ້ເອົາເຂົ້າຫ້ອງເຈົ້ານອນຫັ້ນ. ໂດຍ ໂອເຄ ຈະໄວ້ ເຂົ້າວ່າ ແມວມັນຢູ່ຫ້ອງເຮົາອີກແລ້ວ ແມວນີ້ບໍ່ໃຫ້ເຂົ້າກໍຍັງໝຸ່ນເຂົ້າ. ໃຜແດ່ມາຫາເຈົ້າມື້ນີ້? ມີບ່າວບຸນຫຼາຍຄົນຢູ່. ມີບ່າວບຸນ ບ່າວບຸນ ບ່າວບຸນວັດປ່າ ບໍ່ໄດ້ ບ່າວບຸນສາລະວັດ. ບ່າວບຸນວັດປ່າ. ໂດຍ ວັດປ່າ. ຢ່າຫຼິ້ນແມ້ ມັນຊິຫັກ. ໄດ້ຕັ້ງກ້ອງສະບາຍເລີຍເດ້. ເກັບ ບາດນີ້ເກັບ. ເຈົ້າບໍ່ຢາກເບື່ອທີ່ຕັ້ງກ້ອງ? ຫຶ? ເຈົ້າບໍ່ຢາກເບື່ອບໍ່ຕັ້ງກ້ອງ? ເປັນຫຍັງ? ເຈົ້າບໍ່ຢາກເບື່ອທີ່ຕັ້ງກ້ອງເດ? ເຮົາແຕ່ກີ້ເອົາໂທລະສັບຂອງພໍ່ແມ່ແລ້ວສາກຄອຍມາໃສ່. ຕັ້ງໄວ້. ໄປ ເບົາໆ ບໍ່ແມ່ນໃສ່ ຫຶ? ບໍ່ແມ່ນເນາະ ເຂົ້າ ເຂົ້າເອົາເມຍ ຂອງກິນກະ ໂອ້ຍ ນັ້ນໆ ເອົາໄວ້ໃສດິ? ເອົາ ປານອກພຸ້ນແຫຼະ ໄປແຊ່ພຸ້ນແຫຼະ ແຊ່ໃສ່ຄຸໄປ. ເອົາ ຄືເຂົາໄປນຳ. ເອົາ ໂຄມມີແລ້ວນີ້ນະ ຊິຖືຫຍັງ? ໂອ້ຍເນາະ ອັນນ່າ ນ້ຳຊິເທຫັ້ນນະ. ຢ່າຕົກເດີລູກພໍ່. ກິນແລ້ວຕ້ອງມ້ຽນແຊ່ໄວ້ ຈຶ່ງລ້າງສະອາດ ຈຶ່ງລ້າງງ່າຍຫັ້ນ. ໂອເຄ ແບບນັ້ນລະວ່າ ໃຜກິນແລ້ວລະກະຊິປະ ມັນກະບູດເນົ່າແລ້ວເວົ້າ. ສູບນ້ຳໃສ່ ເອົານ້ຳນັ້ນເທກໍໄດ້. ຄຸມນັ້ນກໍໄດ້. ເກືອໄຟຟ້າ ເຮົາວ່າຜະລິດໄຟຟ້າເນາະ ພຸດນີ້ ແມວຈະຮູ້ວ່າມັນຢາກຫຍັງດີສຸດ. ຫຶ? ແມວຈະຮູ້ວ່າມັນຢາກຫຍັງດີສຸດ. ມັນຢາກຫຍັງຊະ? ຢາກນ້ຳ. ມັນຢາກນ້ຳ. ມັນຢາກທີ່ສຸດໃນໂລກເລີຍ. ເອີຍ ປະຕູຫ້ອງນ້ຳກໍລ່ວງເລີຍ ເຮັດແນວໃດບໍ່? ເອົາໄວ້ໃສເລີຍ? ກໍຕັ້ງໄວ້ຢູ່ນີ້ແຫຼະກໍໄດ້ ເຖິດຕັ້ງ ໂອເຄ ເນາະ. ພັບໄວ້ແລ້ວບໍ່? ເລີ່ມໄດ້ ມັນເລີ່ມໄດ້ ເລີ່ມບໍ່? ເລີ່ມໄດ້ ເລີ່ມກໍມາພີ້. ເຄີຍໄດ້ຊ່ຳນີ້. ໄດ້ເຮືອນຊານໄດ້ຖູຢູ່ບໍ່? ຖູຈົນເປັນສີຂາວ. ແຕ່ກີ້ຈະເອົາເປັນສີເປື້ອນ ແຕ່ກີ້ມີແຕ່ຂີ້ດິນ ເຮົາຖູວ່າເຄື່ອງບົດເຮົາເຮັດຈັບຄົນດຽວ ເຮົາເຮັດເຄື່ອງບົດລອງໃສ່. ຕ້ອງໄດ້ຖູຕະຫຼອດເດີເຮືອນ. ມື້ໜຶ່ງສອງມື້ຖູເທື່ອໜຶ່ງກໍໄດ້. ຫຼືວ່າມື້ລະເທື່ອກໍໄດ້. ຕອນແລງກັບຕອນເຊົ້າບໍ່ຖູ. ຂ້ອຍມາເບິ່ງເດີ ມື້ອື່ນເດີ. ຈະບໍ່ຖູເຮັດຈັ່ງໃດ? ຕ້ອງໄດ້ຖູເຮືອນຊານ ຮັກສາ ແນວເພິ່ນເຮັດໃຫ້ຢູ່ແລ້ວ ເພິ່ນຊ່ວຍເຫຼືອໃຫ້ຢູ່ແລ້ວ ແລ້ວກະຮັກສາໃຫ້ມີຄຸນປະໂຫຍດ. ພື່ອຊິໄດ້ເຮືອນຫຼັງນີ້ບໍ່ແມ່ນງ່າຍເດ້. ໂອ້ ຖົງເຮົາຍັງນ້ອຍໆ ຈະເບິ່ງເອົາ. ໂອ້ ນ້ອງຍາກ ໂອ້ ເຂົ້າໄດ້ ກິນຫ້າຫົກມື້ກໍຍັງບໍ່ເບິດ. ອີຫຍັງ? ເຈົ້າກໍເອົາມາເລີຍ ເຈົ້າກໍຮູ້. ຜູ້ແລະ ເອລະເອົາ ເກືອແລ້ວຍັງມາແອວ. ຖືກ. ເຮີ້ຍ ເຮົາກໍບໍ່ໃຫຍ່ເລີຍ. ກູກໍຢອກລະ. ອ້າວ ຄືດັບ ຈະມອດບໍ່? ຍັງ ມອດແລ້ວມັນຖືກໄຟເດ້. ບໍ່ໃຫ້ຖືກແສງໄຟ. ຖືກແສງດອກໄຟມັນດັບບໍ່? ບໍ່ໃຫ້ຖືກແສງ. ມັນບອກວ່າເອີ ຍັງບໍ່ມັນດັບ. ມັນບອກວ່າມັນຈະບໍ່ຂຶ້ນເດີນແຈ້ງບໍ່ໄດ້. ນີ້ ເອົາ ເອົາຂະໜົມຈຸກແປກແລ້ວເອົາໃຫ້ຕິດປາກເຮົາຫຼາຍໂພດເລີຍ. ອາດຊິເມືອປະກ່ອນເດີ ຫຳເດີ. ໂດຍ ຢູ່ ນອນນີ້ມັນຄ່ຳແລ້ວ. ຮະ? ດຽວນີ້ຈະບໍ່ເຫັນແລ້ວ ນອນນີ້. ບໍ່ ມື້ອື່ນອ້າຍມີວຽກເດ້. ໄປໃສ? ອ້າຍມີວຽກໄປ ມື້ນີ້ກະຢູ່ມັນມື້ ວ່າຊິໄປແຕ່ເຊົ້າ. ໄປຫາບໍ່ຖາມເດີ. ໄປຕ້ອງຢ່າລືມໂຕນີ້ ເຕີມບັດໃຫ້ແດ່. ເຕີມບັດບໍ່? ບໍ່ລືມເດ້. ອາດຊິເຕີມແລ້ວບັດ. ເຂົາບອກວ່າຊິໄປຊຸກຕົວເຮົາແລ້ວ ມື້ນີ້ກໍເຊັນເຮົາຫຼາຍໂພດແລ້ວມື້ນີ້. ໃຜ? ມື້ປຸກມາແຕ່ເຊົ້າ ເຈັບເຮົາ ບິດເຮົາບົດລົງໃນມື້ເຊົ້ານີ້. ໃຜ ໃຜຕົວະ? ແມ່ສຸກ. ແມ່ສຸກ. ມື້ອື່ນແມ່ຊິໂທຫາແຕ່ເຊົ້າເດ້. ຈົນໂທ 5-6 ໂມງຍັງຊິໂທ. ແມ່ສຸກກໍໄປພຸ້ນບໍ່? ບໍ່ຮູ້ລະ. ບໍ່ນ້ອງກໍມື້ອື່ນເຊົ້າເດີ ແລ້ວກໍໃຫ້ກັນໄດ້ອັນ ເຊົ້າເດີເຈັບໂທ ມື້ອື່ນເຊົ້າເດີເຈີກັນ ເຮົາໂທຫາເຮົາກໍໂດນບອກເຮົາເຈັບສາເລີຍ. ເຈົ້າໂທບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ກະຕາດູຕົນນ້ອງເພິ່ນເນາະ ຢູ່ຜູ້ດຽວແຕ່ລະມື້ແຕ່ລະຄືນກໍໄດ້ ຢູ່ແຕ່ເປັນໝູ່ກັບແມວນີ້ແຫຼະ. ຢ່າແຍ່ໄໝ ຢ່າເຮັດ ຢ່າເຮັດ ຢ່າຢອກ. ແມວມັກຢອກ ແມວນ້ອຍ. ນັ້ນລະເດີ ຢູ່ກະ ຈະນ້ອຍກະປິດຕູ້ເດີ. ໂດຍ. ນອນ ກ່ອນຊິນອນກໍປິດປະຕູລຽບຮ້ອຍລະນອນ. ຕອນອ້າຍຢູ່ນີ້ ຄັນອັນນັ້ນກະອອກໄປຍ່ຽວກ່ອນກໍໄດ້. ແຕ່ລະຄືນນີ້ໄດ້ອອກໄປຍ່ຽວ ລຸກ ລຸກບໍ່? ລຸກຢູ່ ບາງຄືນ ບາງຄືນບໍ່ໄດ້ລຸກ. ລຸກຜູ້ດຽວເລີຍ. ບາງຄືນກໍນອນເລີຍ. ບັດຢາກຍ່ຽວເດຊະ? ມັນບໍ່ປວດ ມັນນອນຫຼັບໄວ. ບໍ່ປວດ ບໍ່ປວດທ້ອງບໍ່? ຂ້ານອນຫຼັບໄວ. ນີ້ລະ ຢູ່ດີມີແຮງເດີ ຫຳເດີ. ຫຍັງກະປິດເດີ ຕູ້ຫຍັງກະເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ກະບ່າວແກ້ວກະຊິໄດ້ກັບປະນ້ອງສາຍຟ້າແລ້ວບັດນີ້ເນາະ ພີ່ນ້ອງເນາະ. ກະມັນຄ່ຳ ນ້ອງເພິ່ນກະແອວໃຫ້ບ່າວແກ້ວນອນ ແຕ່ບ່າວແກ້ວບໍ່ໄດ້ນອນເນາະ ເພາະວ່າບ່າວແກ້ວມີວຽກໄປມື້ອື່ນເຊົ້າກໍໄດ້. ແລ້ວກະຕາສົງສານລາວຢູ່ ພໍ່ແມ່ພີ່ນ້ອງເອີຍ ກໍໄດ້ຢູ່ກະຜູ້ດຽວເນາະ. ມືດແລ້ວ ອັນນີ້ກະມືດແລ້ວພີ່ນ້ອງເອີຍ ກະ 8 ໂມງ 7 ໂມງປາຍແລ້ວນີ້. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ໄດ້ເຫັນກະ ມາດຳມາຂຶ້ນໄປນອນຢູ່ຕູ້ ໂດຍ ມີຜ້າຫົ່ມ ໂດຍ ແລ້ວກະບ່າວແກ້ວກະຊິເມືອປະນ້ອງສາຍຟ້າແລ້ວພີ່ນ້ອງເນາະ ກະໄດ້ ເອົາ ຂໍຢູ່ດີມີແຮງເດີ ທາງບ່າວແກ້ວກະຂໍຂອບໃຈ. ເອົາ ສະບາຍດີລຸງປ້າ ສະບາຍດີ ໂດຍ ໂດຍ.